ສະບູໃຫ້ແມ່ແດ່ຫັ້ນ. ເອົາອະ. ມັນຍັງບໍ່ໄດ້ນະ. ໄປທາງນັ້ນໄປ. ແມ່ ໄດ້ບໍ່? ບໍ່ທັນໄດ້ເນາະ. ໄປທາງມຸມນັ້ນອີກກ່ອນໄປ. ໄປ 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 ໄປ. ແຊຜ່ານສັງຄົມໃຫ້ແມ່ແດ່ຫັ້ນ. ເອົາອະ ແຕ່ວ່າດຽວນີ້ຫັ້ນ ມັນມີແອັບປະກັນສັງຄົມແລ້ວໃດ໋. ຈ່າຍປະກັນສັງຄົມສຳລັບຜູ້ສະໝັກໃຈ ບໍ່ຈຳເປັນຕ້ອງເຂົ້າໄປຫ້ອງການປະກັນສັງຄົມກໍໄດ້. ໃສ ເບິ່ງດູ. ນີ້ ມັນມີແອັບຢູ່ນີ້ ນີ້ ເດ້ ເດ້ ເຫັນບໍ່? ກະຈ່າຍລະແມ່ ໃສ. ໂອ້ຍ ຢ່າຟ້າວ ຖ່າຍຮູບກ່ອນ ແຕ່ງໂຕມາປານນີ້ແລ້ວ ແລ້ວຈຶ່ງໄປຈ່າຍກໍໄດ້ ຈ່າຍມື້ໃດກໍໄດ້. ວັນສຸກລະໃດ໋ ຫ້ອງການປິດເດ້. ຈ່າຍຜ່ານແອັບ. ອຸ້ຍ ໄປຖ່າຍຮູບກ່ອນ. ຈະໄປຊັ້ນນະ. ແມ່ນແລ້ວ, ປັດຈຸບັນນີ້ປະກັນສັງຄົມມີແອັບພລິເຄຊັນເປັນຂອງຕົນເອງແລ້ວ. ສຳລັບຜູ້ປະກັນຕົນສະໝັກໃຈ ສາມາດຈ່າຍຜ່ານແອັບຂອງປະກັນສັງຄົມໄດ້ ແລະ ຜູ້ປະກັນຕົນທ່ານໃດທີ່ຢາກແຈ້ງປ່ຽນໂຮງໝໍ ສາມາດແຈ້ງປ່ຽນໄດ້ໜຶ່ງຄັ້ງຕໍ່ປີ. ທ່ານຈະແຈ້ງປ່ຽນຊ່ວງຕົ້ນປີ, ກາງປີ ຫຼື ທ້າຍປີກໍໄດ້. ສາມາດເຂົ້າມາພົວພັນໄດ້ທີ່ອົງການປະກັນສັງຄົມແຫ່ງຊາດ ຕັ້ງຢູ່ບ້ານທົ່ງສະນາງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຫຼື ຈະເຂົ້າໄປພົວພັນຢູ່ຫ້ອງການປະກັນສັງຄົມໄດ້ທຸກແຂວງທົ່ວປະເທດ.